ຈະມາແນະນຳວິທີການຂາຍຫຼຽນ USDT ຈາກ Binance ຫຼືວ່າເອົາຫຼຽນ USDT ແລກປ່ຽນເປັນເງິນກີບເຂົ້າທະນາຄານ BCL One ເນາະ. ກ່ອນອື່ນໝູ່ເພື່ອນຈະຕ້ອງມີແອັບຂອງ Binance ກ່ອນ. ໃຫ້ໝູ່ເພື່ອນສະໝັກລຽບຮ້ອຍ ແລ້ວກະຢືນຢັນຕົວຕົນໃຫ້ຜ່ານເນາະ. ໃຫ້ໝູ່ເພື່ອນເຂົ້າໄປທີ່ແອັບ Binance ເລີຍ. ແອັບ Binance ມັນຈະມີຢູ່ສອງເວີຊັນ, ມັນຈະມີອັນໂຕນີ້ ເຂົາເອີ້ນຫຍັງເກາະ Binance Pro ກັບ Binance ອັນ Lite ໂຕນີ້ ໂຕຢູ່ລຸ່ມນີ້ນະ. ໂຕນີ້ຂ້າພະເຈົ້າຢູ່ Binance Pro ເນາະ. ສົມມຸດວ່າໝູ່ເພື່ອນຖອນຫຼຽນ USDT ຈາກທາງອື່ນມາແອັບ Binance ເນາະ ເພື່ອຢາກຈະຂາຍອອກ ເພື່ອຈະແລກປ່ຽນເປັນເງິນກີບຫຍັງປະມານນີ້ນະ. ໃຫ້ໝູ່ເພື່ອນເຂົ້າມາ ແລ້ວກະມາຢູ່ບ່ອນ Home ແລ້ວກະເຂົ້າໄປທີ່ສາມຂີດທາງເທິງ ຊ້າຍເທິງສຸດເນາະ ແລ້ວກະມາທີ່ P2P. ຫຼັງຈາກນັ້ນມັນຈະມາອັນນີ້. ໂຕທີ່ຂ້ອຍແນະນຳນີ້ແມ່ນເຮົາຈະຍັງບໍ່ແມ່ນເປັນຮ້ານຂາຍ, ເຮົາຈະເປັນບຸກຄົນທົ່ວໄປທີ່ເຮົາແບບຂາຍ ສາມາດແລກປ່ຽນໄດ້ຊື່ໆເນາະ, ຈະບໍ່ແມ່ນຮ້ານຄ້າເຮົານະ. ຖ້າມືໃໝ່ມາ ໂຕນີ້ມັນຈະເປັນສະກຸນອື່ນ, ໃຫ້ໝູ່ເພື່ອນປ່ຽນຢູ່ບ່ອນນີ້ເນາະ, ສະກຸນ ໃຫ້ໝູ່ເພື່ອນປ່ຽນເປັນສະກຸນເງິນກີບ ເປັນ LAK ໂຕນີ້. ຫຼັງຈາກນັ້ນໃຫ້ເພື່ອນຕ້ອງຢູ່ໃນໜ້າຂອງອັນ P2P ເນາະ ແລ້ວກະກົດມານະ ຄຳວ່າ Sell. ຫຼັງຈາກນັ້ນໃຫ້ເພື່ອນນະ ເບິ່ງເລືອກວ່າອັນທາງຮ້ານເຂົາເຈົ້າສະເໜີຊື້ໃນລາຄາເທົ່າໃດເນາະ. ຢ່າງເຊັ່ນ ໂຕທຳອິດນີ້ສະເໜີຊື້ນີ້ ເລດຕ່ຳ 21.295 ລາວນະ ຂັ້ນຕ່ຳໃນການຊື້ລາວຄື 500,000. ໂຕນີ້ເລດຕ່ຳ ຂ້າພະເຈົ້າບໍ່ເອົາ. ລອງເບິ່ງຮ້ານທີສອງ, ຮ້ານທີສອງນີ້ກະຂັ້ນຕ່ຳ 10 ລ້ານ. ຄືໂຕນີ້ຂ້າພະເຈົ້າຈະຂາຍຢູ່ເປັນ ຕົກເປັນເງິນກີບກໍປະມານ 2 ລ້ານນີ້ລະ. ຂ້າພະເຈົ້າໂຕນີ້ 21.693 ຂັ້ນຕ່ຳລາວຊື້ຄື 2 ລ້ານ. ຖ້າເພື່ອນເລືອກແລ້ວ ກະໃຫ້ເພື່ອນກົດຄຳວ່າ Sell ໄດ້ເລີຍ. ຫຼັງຈາກນັ້ນ ໂຕນີ້ມັນຈະມີຊ່ອງໃຫ້ເຮົາເລືອກກັນວ່າ ມັນຈະມີອັນນ່າ ເງິນກີບ LAK ກັບ USDT. ເພື່ອນລອງໂຕນີ້ ຖ້າເພື່ອນສັບສົນນະ ສົມມຸດວ່າ 2 ລ້ານ 2 ລ້ານນີ້ ຂ້າພະເຈົ້າຈະໄດ້ຢູ່ ແມ່ນ 2 ລ້ານເນາະ ຂ້າພະເຈົ້າຢາກໄດ້ ແຕ່ວ່າຂ້າພະເຈົ້າຕ້ອງຂາຍ ໂຕນີ້ມັນຂາຍ ຂ້າພະເຈົ້າຈະເສຍ USDT ໄປປະມານ 92.26 USDT ປະມານນີ້ເນາະ. ຫຼັງຈາກນັ້ນເພື່ອນໃສ່ລາຍລະອຽດ ແລ້ວກໍໃຫ້ເພື່ອນຄລິກຄຳວ່າ Place Order. ໂຕນີ້ເນາະ ໃຫ້ເຮົາອັນນັ້ນ ສົ່ງເລກບັນຊີໃຫ້ເຂົາ. ນີ້ເຫັນບໍ່ ເຂົາເຈົ້າອັນນ່າ ໂຕນີ້ເນາະ ເຂົາເຈົ້າໂອນມາລະ. ຖ້າບໍ່ແນ່ໃຈ ເພື່ອນກໍກັບໄປເບິ່ງອັນນ່າ ບັນຊີ BCL One ກໍໄດ້. ກໍຄືບັນຊີໂຕນີ້ເຂົາເຈົ້າໂອນມາແລ້ວເນາະ. ຫຼັງຈາກນັ້ນ ເຂົາເຈົ້າໂອນມາແລ້ວ ໃຫ້ເຮົາກົດຄຳວ່າ Payment Receipt ໂຕນີ້ເນາະ ຢູ່ເທິງນີ້. ອັນນີ້ມັນຈະນັ້ນ ຕົວເທິງນີ້ ຖ້າເຂົາໂອນມາແລ້ວ ເຮົາຈະໃສ່ເດີ້. ຕົວເທິງນີ້ມັນຈະເປັນຕົວ ຖ້າຫາກວ່າເຂົາເຈົ້າບໍ່ໂອນມາ ໃຫ້ເຮົາກົດໃສ່ທາງເທິງ, ແຕ່ຕົວລຸ່ມນີ້ກໍຄືເຂົາເຈົ້າໂອນມາແລ້ວ ກໍຄືເຮົາໄດ້ຮັບເງິນແລ້ວ ຫຍັງປະມານນີ້ເນາະ. ກົດ Confirm ເລີຍ. ຕົວນີ້ມັນຈະເປັນລະຫັດອັນນ່າ OTP ເປັນລະຫັດສອງຊັ້ນ. ສຳເລັດເສັດສິ້ນໃນການຂາຍ USDT ເນາະ ກະມີແຕ່ສ່ຳນີ້. ຕົວນີ້ເພື່ອນຈະກົດຍົກໂປ້ໃຫ້ເຂົາກໍໄດ້ ຫຼືບໍ່ກົດກໍໄດ້ ຕົວນີ້ນະ ອອກໄດ້ເລີຍ. ກົດຍ້ອນກັບ. ເພື່ອນໄປເບິ່ງຈຳນວນອັນນ່ານີ້ ຈຳນວນອັນ USDT ຂອງເພື່ອນກໍໄດ້ ມັນຕັດໄປແລ້ວ. ກໍມີແຕ່ສ່ຳນີ້. ຖ້າເພື່ອນມືໃໝ່ຜູ້ໃດທີ່ບໍ່ເຂົ້າໃຈຂັ້ນຕອນໃດ ເຮັດໄປແລ້ວລະບໍ່ເຂົ້າໃຈ ກໍສາມາດທັກຫາຂ້າພະເຈົ້າໄດ້ເນາະ. ເຈີກັນຄລິບໜ້າ. ສຳລັບຄລິບນີ້ກໍສະບາຍດີ.